ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ທີ່ເຮົາຢາກຈະນຳສະເໜີໃນມື້ນີ້ກໍຄື ກ່ຽວຂ້ອງກັບເລື່ອງຂອງດຸນການຄ້າຂອງ ສປປ ລາວ ພາຍໃນເດືອນມີນາທີ່ຜ່ານມາ, ເຊິ່ງວ່າເປັນສັນຍານທີ່ດີສຳລັບເສດຖະກິດຂອງລາວ, ເນື່ອງຈາກວ່າພາຍໃນເດືອນມີນາປີ 2025 ທີ່ຜ່ານມາ ສປປ ລາວຂອງເຮົາຄືເກີນດຸນເນາະ ສຳລັບດຸນການຄ້າລະຫວ່າງປະເທດເນາະ. ປົກກະຕິລາວເຮົາກະຈະມີແຕ່ຂາດດຸນຕະຫຼອດເນາະ, ກະຂາດດຸນຢ່າງຕໍ່ເນື່ອງ, ແຕ່ວ່າພາຍໃນເດືອນມີນາປີ 2025 ນີ້ ຖືວ່າເປັນສັນຍານທີ່ດີ ເນື່ອງຈາກວ່າສົ່ງອອກຫຼາຍ ແລະ ກະມີການນຳເຂົ້າໜ້ອຍ, ກະເລີຍວ່າມີກຳໄລຢູ່ທີ່ 160 ລ້ານໂດລາສະຫະລັດເນາະ. ອັນນີ້ຖືວ່າເປັນສັນຍານທີ່ດີສຳລັບເສດຖະກິດຂອງລາວ ເພາະວ່າມັນດົນໆມັນຈັ່ງຄ່ອຍເຫັນເທື່ອໜຶ່ງ. ຂໍ້ມູນຂ່າວສານການຄ້າ ກະຊວງອຸດສາຫະກຳ ແລະ ການຄ້າ ລາຍງານໃນວັນທີ 29 ພຶດສະພາ ປີ 2025 ນີ້ວ່າ ມູນຄ່າການຄ້າຂອງ ສປປ ລາວ ເດືອນມີນາ 2025 ບັນລຸໄດ້ 1,730 ລ້ານໂດລາສະຫະລັດ, ເຊິ່ງມູນຄ່າການສົ່ງອອກປະມານ 945 ລ້ານໂດລາສະຫະລັດ, ມູນຄ່າການນຳເຂົ້າສິນຄ້າທັງໝົດປະມານ 785 ລ້ານໂດລາສະຫະລັດ, ເຊິ່ງວ່າເກີນດຸນມາຢູ່ 160 ລ້ານໂດລາສະຫະລັດ. ແລະ ບັດນີ້ເຮົາມາເບິ່ງ 10 ສິນຄ້າທີ່ມີການສົ່ງອອກຫຼັກຂອງລາວເຮົາປະກອບມີ ຕົວທີໜຶ່ງກໍຄືເຄື່ອງໃຊ້ໄຟຟ້າ ແລະ ອຸປະກອນເຄື່ອງໃຊ້ໄຟຟ້າເນາະ, ມູນຄ່າການສົ່ງອອກກໍຄື 172 ລ້ານໂດລາສະຫະລັດ ແລະ ກະຕໍ່ມາກໍຄືພືດກະເສດ ກໍຄືມັນຕົ້ນ ຫຼືວ່າມັນສຳປະຫຼັງ ສົ່ງອອກທັງໝົດມູນຄ່າ 115 ລ້ານໂດລາສະຫະລັດ. ຕໍ່ມາກໍຄືຄຳປະສົມຄຳແທ່ງ ມູນຄ່າການສົ່ງອອກທັງໝົດຢູ່ທີ່ 101 ລ້ານໂດລາສະຫະລັດ ແລະ ຕໍ່ມາກໍຄືເກືອກາລີ ຫຼືວ່າໂປແທສຊຽມຄລໍລາຍເນາະ, ກໍຄືມູນຄ່າການສົ່ງອອກລວມກັນ 74 ລ້ານໂດລາສະຫະລັດ ແລະ ຕໍ່ມາກໍຄືແຮ່ທອງເນາະ, ກໍຄືທອງແດງ ມູນຄ່າການສົ່ງອອກຢູ່ທີ່ 43 ລ້ານໂດລາສະຫະລັດ ແລະ ຕໍ່ມາກໍຄືເຈ້ຍ ແລະ ກໍເຄື່ອງທີ່ເຮັດດ້ວຍເຈ້ຍ ມູນຄ່າລວມ 41 ລ້ານໂດລາສະຫະລັດເນາະ, 41 ລ້ານໂດລາສະຫະລັດ. ຕໍ່ມາກໍຄືຢາງພາລາ ມູນຄ່າ 31 ລ້ານໂດລາສະຫະລັດ, ຕໍ່ມາກໍຄືໝາກກ້ວຍ 27 ລ້ານໂດລາສະຫະລັດ, ແປ້ງມັນຕົ້ນ 26 ລ້ານໂດລາສະຫະລັດ, ເຍື່ອໄມ້ ແລະ ເສດເຈ້ຍ 26 ລ້ານໂດລາສະຫະລັດ. ແລະ ບັດນີ້ເຮົາມາເບິ່ງ 10 ສິນຄ້າເນາະ, 10 ລາຍການສິນຄ້າທີ່ມີການນຳເຂົ້າມາໃນ ສປປ ລາວຂອງເຮົາເນາະ. ອັນດັບແລກກໍຄືນ້ຳມັນກາຊວນ ຫຼືວ່ານ້ຳມັນດີເຊວ ມູນຄ່າສູງສົມຄວນເນາະ, ກໍຄືມູນຄ່າ 114 ລ້ານໂດລາສະຫະລັດ ສຳລັບມູນຄ່າການນຳເຂົ້ານ້ຳມັນກາຊວນເນາະ. ແຕ່ສັງເກດແຕ່ລະຄັ້ງໃນການນຳເຂົ້າບໍ່ເຫັນນ້ຳມັນແອັດຊັງ, ນ້ຳມັນແອັດຊັງໜ້າຈະໃຊ້ໃນການກັ່ນເນາະ ພາຍໃນປະເທດຂອງເຮົາ ຈຶ່ງບໍ່ມີການນຳເຂົ້າຈາກຕ່າງປະເທດ. ແຕ່ລະຄັ້ງແຕ່ລະເດືອນທີ່ມີການລາຍງານ ກໍຈະມີແຕ່ນ້ຳມັນກາຊວນ ຫຼືວ່ານ້ຳມັນດີເຊວ ມູນຄ່າລວມ 114 ລ້ານໂດລາສະຫະລັດ. ຕໍ່ມາກໍຄືຜະລິດຕະພັນເຄມີ ແລະ ເຄມີເນາະ ແລ້ວກະຜະລິດຕະພັນເຄມີສຳເລັດຮູບເນາະ 87 ລ້ານໂດລາສະຫະລັດ. ຕໍ່ມາກໍຄືພາຫະນະທາງບົກ ກໍຄືພວກລົດຍົນຫຍັງຕ່າງໆເນາະ ນອກຈາກລົດຈັກລົດໄຖ ລວມທັງໝົດ 81 ລ້ານໂດລາສະຫະລັດ. ແລະ ຕໍ່ມາກໍຄືອຸປະກອນກົນຈັກ ນອກຈາກເຄື່ອງກົນຈັກພາຫະນະເນາະ ມູນຄ່າ 71 ລ້ານໂດລາສະຫະລັດ. ຕໍ່ມາເປັນເຫຼັກ ແລະ ກໍເຄື່ອງທີ່ເຮັດດ້ວຍເຫຼັກ ເຫຼັກກ້າ ມູນຄ່າ 35 ລ້ານໂດລາສະຫະລັດ. ຕໍ່ມາກໍຄືເຄື່ອງໃຊ້ໄຟຟ້າ ແລະ ອຸປະກອນໄຟຟ້າ ຈຳນວນ 27 ລ້ານໂດລາສະຫະລັດ, ເຄື່ອງໃຊ້ທີ່ເຮັດດ້ວຍພລາສຕິກ ຈຳນວນ 24 ລ້ານໂດລາສະຫະລັດ ແລະ ກໍຝຸ່ນ ຫຼືວ່າປຸຍເນາະ ມູນຄ່າ 18 ລ້ານໂດລາສະຫະລັດ. ຕໍ່ມາກໍຄືນ້ຳຕານເນາະ ນ້ຳຕານ 9 ລ້ານໂດລາສະຫະລັດ. ຕໍ່ມາກໍຄືລົດໄຖ 5 ລ້ານໂດລາສະຫະລັດ. ອັນນີ້ກໍຄື 10 ສິນຄ້າທີ່ມີການນຳເຂົ້າມາໃນ ສປປ ລາວຂອງເຮົາຫຼາຍທີ່ສຸດເນາະ. ແຕ່ທີ່ຈິງນະ ສິນຄ້າຍັງມີຫຼາກຫຼາຍອີກ, ແຕ່ວ່າອັນນີ້ຄື 10 ອັນດັບສິນຄ້າທີ່ມີການນຳເຂົ້າທີ່ມີມູນຄ່າສູງທີ່ສຸດ. ທີ່ຈິງເຄື່ອງອຸປະໂພກບໍລິໂພກຕ່າງໆທີ່ນຳເຂົ້າຈາກປະເທດໄທນີ້ ຖືວ່າຫຼາຍກວ່ານີ້ຫຼາຍເທົ່າເນາະ ທີ່ວ່າເຮົານຳເຂົ້າ. ປະເທດທີ່ມີການຄ້າທີ່ມັນບໍ່ທັນໄດ້ໃຫຍ່ປານໃດເນາະ ກໍຄືການ ຊິວ່າການຜະລິດພາຍໃນທີ່ຍັງບໍ່ໄດ້ເຕີບໂຕປານໃດ ກໍຄືຈະຕ້ອງນຳເຂົ້າເປັນຫຼັກຢູ່ແລ້ວເນາະ ຄື ສປປ ລາວຂອງເຮົາທີ່ຜ່ານມາ. ສາເຫດທີ່ເຮັດໃຫ້ເຮົາແບບຂາດດຸນຕະຫຼອດເນາະ ກໍຄືນີ້ແຫຼະ ເຮົາສົ່ງອອກໜ້ອຍ ແຕ່ວ່າເຮົານຳເຂົ້າມາຫຼາຍ ເພາະວ່າສິນຄ້າອຸປະໂພກບໍລິໂພກສ່ວນໃຫຍ່ເຮົານຳເຂົ້າຈາກຕ່າງປະເທດ ເຮົາບໍ່ໄດ້ຜະລິດເອງເນາະ. ປະເທດທີ່ເປັນ ຂໍອະໄພ ປະເທດ ສປປ ລາວຂອງເຮົາເນາະ ສົ່ງອອກຫຼາຍ ຫ້າອັນດັບປະກອບ ປະເທດທີ່ ແລະ ບັດນີ້ເຮົາມາເບິ່ງນຳກັນ ປະເທດທີ່ລາວເຮົາສົ່ງອອກສິນຄ້າໄປຍັງປະເທດນັ້ນໆຫຼາຍທີ່ສຸດເນາະ ຈະເອົາຫ້າອັນດັບ. ອັນທີໜຶ່ງ ປະກອບມີປະເທດໄທເນາະ ມູນຄ່າການສົ່ງອອກພາຍໃນເດືອນມີນາປີ 2025 279 ລ້ານໂດລາສະຫະລັດເນາະ. ໄທນີ້ເປັນປະເທດທີ່ເຮົາມີການສົ່ງອອກຫຼາຍທີ່ສຸດ ແລະ ອັນດັບທີສອງກໍຄືປະເທດຈີນ ມູນຄ່າການສົ່ງອອກຢູ່ທີ່ 259 ລ້ານໂດລາສະຫະລັດ ແລະ ອັນດັບທີສາມກໍຄືປະເທດຫວຽດນາມ ທີ່ເຮົາສົ່ງອອກກໍຄືມູນຄ່າລວມຢູ່ທີ່ 237 ລ້ານໂດລາສະຫະລັດ ແລະ ກໍຕໍ່ມາກໍຄືອອສເຕຣເລຍເນາະ ສົ່ງອອກຢູ່ 64 ລ້ານໂດລາສະຫະລັດ ແລະ ຕໍ່ມາກໍມີອາເມລິກາ 32 ລ້ານໂດລາສະຫະລັດ. ອັນນີ້ກໍຄືບັນດາປະເທດທີ່ລາວເຮົາທຳການຄ້ານຳ ແລະ ກໍມີການສົ່ງອອກສິນຄ້າໄປຍັງປະເທດເຫຼົ່ານີ້. ແນ່ນອນ ອັນດັບທີໜຶ່ງກໍຄືປະເທດໄທເນາະ ກໍມີການສົ່ງອອກ ແລະ ກໍນຳເຂົ້າຫຼາຍທີ່ສຸດ ກໍຄືປະເທດໄທເນາະ. ແລ້ວບັດນີ້ມາເບິ່ງປະເທດທີ່ ສປປ ລາວ ນຳເຂົ້າສິນຄ້າຫຼາຍທີ່ສຸດຫ້າອັນດັບເນາະ. ຄືເຮົາວ່າແຫຼະ ແນ່ນອນອັນດັບໜຶ່ງກໍຄືປະເທດໄທເນາະ, ມູນຄ່າທີ່ນຳເຂົ້າກໍຄື 340 ລ້ານໂດລາສະຫະລັດເນາະ. ອັນນີ້ກໍຄືມູນຄ່າການນຳເຂົ້າຈາກປະເທດໄທ ລວມສິນຄ້າທຸກຢ່າງເນາະ, ສະເພາະປະເທດໄທປະເທດດຽວກໍຄື 340 ລ້ານໂດລາສະຫະລັດ ມູນຄ່າການນຳເຂົ້າພາຍໃນເດືອນມີນາປີ 2025 ທີ່ຜ່ານມາ. ແຕ່ໃນເດືອນດຽວກັນເຮົາສົ່ງອອກພຽງແຕ່ 279 ລ້ານໂດລາສະຫະລັດ, ສະແດງວ່າເຮົາຂາດດຸນໃຫ້ກັບປະເທດໄທເນາະ. ຕໍ່ມາກໍຄືປະເທດຈີນເນາະ, ປະເທດຈີນນີ້ເຮົາສົ່ງອອກ ຂໍອະໄພເນາະ, ກໍຄືເຮົານຳເຂົ້າສິນຄ້າຈາກປະເທດຈີນພາຍໃນເດືອນມີນາ 257 ລ້ານໂດລາສະຫະລັດເນາະ, ເຮົາສົ່ງອອກຫຼາຍກວ່າເນາະ, ເຮົາສົ່ງອອກ 259 ລ້ານໂດລາສະຫະລັດ, ແຕ່ວ່າເຮົານຳເຂົ້າ 257 ລ້ານໂດລາສະຫະລັດ. ບັດນີ້ມາເບິ່ງຫວຽດນາມເນາະ, ຫວຽດນາມເຮົາສົ່ງອອກຫັ້ນມີແຕ່ເທົ່າໃດ 237 ລ້ານ, ເຮົາສົ່ງອອກຫຼາຍກວ່າເນາະ, ແຕ່ວ່າຫວຽດນາມນີ້ເຮົານຳເຂົ້າຢູ່ທີ່ 104 ລ້ານເນາະ, ຖືວ່າເຮົາເກີນດຸນກັບຫວຽດນາມ. ແລະຕໍ່ມາກໍອາເມລິກາປະມານ 19 ລ້ານໂດລາສະຫະລັດເນາະ, ແລ້ວກໍຍີ່ປຸ່ນປະມານ 15 ລ້ານໂດລາສະຫະລັດ. ອັນນີ້ກໍຄືປະເທດທີ່ວ່າມີການນຳເຂົ້າສິນຄ້າຫຼາຍເນາະ. ຖ້າເປັນຍີ່ປຸ່ນນີ້ສ່ວນໃຫຍ່ຈະເປັນພວກລົດຍົນແຫຼະທີ່ນຳເຂົ້າ ທີ່ມັນບໍ່ໄດ້ມີການປະກອບໃນປະເທດໄທ ຫຼືວ່າປະເທດທີ່ຢູ່ໃກ້ຄຽງເຮົາເນາະ, ກໍເລີຍວ່ານຳເຂົ້າຈາກປະເທດຕົ້ນທາງ ກໍຄືປະເທດຍີ່ປຸ່ນ. ແລະມູນຄ່າການນຳເຂົ້າ ແລະສົ່ງອອກປະຈຳເດືອນມີນາປີ 2025 ແມ່ນຍັງບໍ່ລວມເອົາມູນຄ່າການນຳເຂົ້າ ແລະກະສົ່ງອອກໄຟຟ້າເນາະ. ສຳລັບມູນຄ່າການນຳເຂົ້າ ແລະກະສົ່ງອອກໄຟຟ້າ ພວກເຮົາຈະເອົາລົງພາຍຫຼັງທີ່ເກັບກຳຕົວເລກສະຖິຕິຄົບຖ້ວນ ແລະກະຊັດເຈນແລ້ວເນາະ. ອັນນີ້ກໍຄືເນື້ອໃນຂ່າວຈາກໜັງສືພິມລາວພັດທະນາ ທີ່ວ່າເພິ່ນໄດ້ສະຫຼຸບໃຫ້ໃນເລື່ອງຂອງມູນຄ່າການຄ້າລະຫວ່າງລາວ ແລະຕ່າງປະເທດເນາະ ໃນຊ່ວງທີ່ຜ່ານມາ ກໍຄືເດືອນມີນາປີ 2025 ນີ້ແຫຼະເນາະ, ເຊິ່ງວ່າລາວເກີນດຸນຢູ່ 160 ປາຍລ້ານ ກໍຄືວ່າເປັນຂ່າວດີເນາະ, ເພາະວ່າທີ່ຜ່ານມານີ້ເຮົາຂາດດຸນມາໂດຍຕະຫຼອດຊະສ່ວນໃຫຍ່, ແຕ່ວ່າຊ່ວງນີ້ຖືວ່າເກີນດຸນ ກໍຖືວ່າເປັນຂ່າວດີ ແລະກໍມີແນວໂນ້ມທີ່ດີສຳລັບເສດຖະກິດຂອງລາວເນາະ ທີ່ຈະເຕີບໂຕຂຶ້ນໄປເນາະ. ແລະກະຕໍ່ໄປເຮົາເອງກໍອາດຈະມີສິນຄ້າທີ່ມັນຫຼາກຫຼາຍກວ່ານີ້ ເພາະວ່າຫຼາຍໜ່ວຍງານເຂົາເຈົ້າກໍໄປລົງທຶນ ແລະກະໜ່ວຍງານຂອງລັດເພິ່ນກໍເປີດໃຫ້ມີການລົງທຶນຕ່າງໆ ໂດຍສະເພາະໜ່ວຍງານຂອງການກະເສດເນາະ, ໃນພື້ນທີ່ຂອງການກະເສດນີ້ກໍຈະສົ່ງເສີມເປັນພິເສດ ເພາະວ່າເຮົາຢາກໃຫ້ມີສິນຄ້າໃນກຸ່ມນີ້ສົ່ງອອກຫຼາຍໆ ໂດຍສະເພາະພືດທີ່ມີຄວາມຕ້ອງການໃນຕະຫຼາດໂລກ ຫຼືວ່າຕະຫຼາດໃຫຍ່ຢ່າງປະເທດຈີນ, ຕົວຢ່າງຄືທຸລຽນເນາະ. ຕອນນີ້ນີ້ປ່ອຍສຳປະທານໄປຫຼາຍບໍລິສັດແລ້ວ, ກຳລັງພະຍາຍາມທີ່ຈະປູກ ແລະກະພະຍາຍາມທີ່ຈະເລັ່ງໃຫ້ເຕີບໂຕ ແລະກະໃຫ້ກາຍເປັນສິນຄ້າສົ່ງອອກໄວໆເນາະ, ເພາະວ່າໃນປັດຈຸບັນນີ້ເຮົາມີທ່າແຮງໃນເລື່ອງຂອງການຂົນສົ່ງ ໂດຍສະເພາະເສັ້ນທາງລົດໄຟລາວ-ຈີນທີ່ເຮົາມີໃນປັດຈຸບັນ, ແຕ່ວ່າຂໍ້ເສຍຂອງເຮົາກໍຄືຍັງບໍ່ຄ່ອຍມີສິນຄ້າຫຼາຍປານໃດທີ່ຈະສົ່ງອອກ. ຖ້າວ່າປະເທດໄທເຂົາເຈົ້າເນາະ ເຊື່ອມເສັ້ນທາງລົດໄຟກັບເຮົາ, ສ່ວນໃຫຍ່ກໍຈະເປັນໄທທີ່ວ່າໄດ້ໃຊ້ເສັ້ນທາງໂຕນີ້ເປັນຫຼັກ, ແຕ່ວ່າເຮົານີ້ຕ້ອງໄດ້ເລັ່ງເນາະ ໃນເລື່ອງຂອງການຜະລິດສິນຄ້າເນາະ, ເຊິ່ງວ່າສິນຄ້າກະເສດນີ້ເປັນສິ່ງທີ່ຕອບໂຈດທີ່ສຸດ ເນື່ອງຈາກວ່າອາຊີບຫຼັກຂອງຄົນລາວກໍຄືຊາວກະສິກອນ ຫຼືວ່າຊາວກະສິກຳເນາະ ທີ່ວ່າເຮັດການປູກຝັງລ້ຽງສັດຢູ່ແລ້ວເນາະ, ໂດຍສະເພາະການປູກເຂົ້າ ຄົນລາວຊຳນານທາງນັ້ນ. ສະນັ້ນເຮົາຄວນຈະມຸ່ງເນັ້ນມາໃສ່ທາງນີ້ຫຼາຍກວ່າເນາະ ໃນການຜະລິດເປັນສິນຄ້າ ກໍຄືສິນຄ້າທີ່ເຮົາຜະລິດກິນໃນຊີວິດປະຈຳວັນ ຫຼືວ່າປ້ອນຕະຫຼາດນ້ອຍໃນບ້ານເຮົາວ່າຊີ້ນະ, ກໍມາຜະລິດໃຫ້ມັນຫຼາຍຂຶ້ນເປັນອຸດສາຫະກຳ ແລ້ວກໍສົ່ງອອກໄປຍັງຕ່າງປະເທດ ກໍຈະສ້າງມູນຄ່າໃຫ້ກັບຄອບຄົວ ແລ້ວກໍສ້າງມູນຄ່າໃຫ້ກັບປະເທດຂອງເຮົາໄດ້ດ້ວຍເນາະ. ອັນນີ້ກໍຄືສິ່ງທີ່ເຮົາເກັບມາເລົ່າສູ່ຟັງເນາະ, ເພາະວ່າອັນນີ້ເປັນຂ່າວດີທີ່ຫຼາຍຄົນກໍຢາກໄດ້ຍິນສຳລັບຄົນລາວເຮົາເນາະ. ຫວັງວ່າທ່ານຈະໄດ້ຮັບສາລະດີໆ ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່, ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປເນາະ, ຝາກໄວ້ໄດ້ເລີຍພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ແລະກໍຂໍຝາກເນາະ ສຳລັບທ່ານໃດທີ່ວ່າມີພຶດຕິກຳສ່ຽງເລື່ອງຂອງການກິນດິບກິນແດງ ລັບກ້ອຍ ຊອຍຈຸ ເລືອດແປງ ແມ້ແຕ່ການດື່ມເຫຼົ້າດື່ມເບຍເປັນປະຈຳ, ເຮົາຮູ້ທັງຮູ້ວ່າສິ່ງເຫຼົ່ານີ້ນີ້ມັນບໍ່ດີຕໍ່ສຸຂະພາບ ໂດຍສະເພາະຕັບຂອງເຮົາເນາະ, ກະປ່ຽນພຶດຕິກຳບໍ່ໄດ້ເດ້. ສະນັ້ນຢ່າລືມປົກປ້ອງຕັບຂອງທ່ານດ້ວຍຜະລິດຕະພັນດີພລັສຂອງເຮົາ. ທ່ານກໍໃຊ້ຊີວິດປົກກະຕິໄປ ແຕ່ກະປົກປ້ອງຕັບໄປນຳເນາະ ດ້ວຍຜະລິດຕະພັນດີພລັສຂອງເຮົາ. ແລະກໍຂໍຝາກສຳລັບຄົນລາວໃນປັດຈຸບັນ ເງິນກີບກໍຍັງອ່ອນຄ່າຄືເກົ່າເນາະ, ຢາກໃຫ້ທຸກຄົນຊ່ວຍກັນພະຍຸງຄ່າເງິນກີບໃຫ້ກັບມາແຂງຄ່າດັ່ງເດີມ, ແລະກໍຢ່າລືມສົ່ງເສີມສິນຄ້າທີ່ເປັນຂອງຄົນລາວທີ່ຜະລິດພາຍໃນລາວ ເພື່ອຫຼຸດຜ່ອນການນຳເຂົ້າສິນຄ້າທີ່ບໍ່ຈຳເປັນຈາກຕ່າງປະເທດ. ແລະສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່, ຖ້າຄິດວ່າລາຍການຂອງເຮົາມີສາລະ ຫຼືວ່າມີປະໂຫຍດ, ຢາກສົ່ງເສີມ, ຢາກຊັບພອດ, ຢາກຈະໃຫ້ກຳລັງໃຈທີມງານຂອງພວກເຮົາ, ກໍຢ່າລືມກົດຕິດຕາມຊ່ອງ, ເພາະວ່າການກົດຕິດຕາມຊ່ອງຖືເປັນຊ່ອງທາງດຽວແທ້ໆ ທີ່ຈະເຮັດໃຫ້ທີມງານຂອງເຮົາມີລາຍໄດ້ ແລະກໍມີກຳລັງໃຈໃນການຜະລິດຄອນເທັນດີໆແບບນີ້ໃຫ້ທ່ານໄດ້ຊົມເລື້ອຍໆ. ຢ່າລືມໃຫ້ກຳລັງໃຈທີມງານຂອງພວກເຮົາໂດຍການກົດຕິດຕາມຊ່ອງ. ຂໍຂອບໃຈ. ສົນໃຈໂຄສະນາປະຊາສຳພັນທຸລະກິດ ແລະ ຜະລິດຕະພັນຂອງທ່ານ ຜ່ານລາຍການຂອງເຮົາ, ສົນໃຈຕິດຕໍ່ຕາມຂໍ້ມູນທີ່ຂຶ້ນໜ້າຈໍໃນປັດຈຸບັນໄດ້ເລີຍ. Subscribe for more video.